ບ່ອນໃດຄືບ່ອນທີ່ເຮົາຄວນວາງຈິດໃຈໄວ້ດີທີ່ສຸດ? ຖ້າທ່ານຍັງຈື່ໄດ້, ຂ້າພະເຈົ້າເຄີຍເວົ້າຜ່ານມາແລ້ວວ່າ ຈິດໃຈຂອງເຮົານີ້ຈະຕັ້ງອາໄສຢູ່ພຽງແຕ່ສີ່ບ່ອນ, ບໍ່ນອກເໜືອຈາກສີ່ບ່ອນນີ້. ມີບ່ອນໃດແດ່? ໜຶ່ງ ຄືຮ່າງກາຍຂອງເຮົາ, ສອງ ຄືຄວາມຮູ້ສຶກຂອງເຮົາ, ສາມ ຄືຄວາມຈຳໄດ້ໝາຍຮູ້, ກໍຄືຄວາມຊົງຈຳໃນອະດີດຂອງເຮົາ ແລະ ສີ່ ຄືຄວາມຄິດປຸງແຕ່ງ, ຄືຄິດໄປໃນອະນາຄົດ. ນີ້ຄືບ່ອນທີ່ຈິດໃຈຂອງເຮົາຕັ້ງອາໄສຢູ່. ມື້ໜຶ່ງໆ ມັນຈະວົນວຽນໄປມາຢູ່ພຽງສີ່ບ່ອນນີ້ເທົ່ານັ້ນ. ສະນັ້ນ, ບ່ອນທີ່ເຮົາຄວນວາງຈິດໃຈໄວ້ດີທີ່ສຸດ, ນັ້ນກໍຄືຮ່າງກາຍຂອງເຮົານັ້ນເອງ. ຮ່າງກາຍປຽບຄືທີ່ຢູ່ອາໄສ ຫຼື ເຮືອນຢູ່ທີ່ດີຂອງຈິດໃຈຂອງເຮົາ. ຍ້ອນວ່າຖ້າເມື່ອໃດເຮົາເອົາຈິດມາຕັ້ງຢູ່ຮ່າງກາຍຂອງເຮົາ, ຈິດຈະບໍ່ໄປຮັບຮູ້ຄວາມຮູ້ສຶກ, ບໍ່ໄປຮັບຮູ້ຄວາມຊົງຈຳໃນອະດີດ, ບໍ່ໄປຮັບຮູ້ຄວາມຄິດປຸງແຕ່ງ, ຈະເຮັດໃຫ້ຈິດໃຈຂອງເຮົາບໍ່ກວັດແກວ່ງຫວັ່ນໄຫວໄປມາ, ຈະຢູ່ຜາສຸກຢູ່ໃນຮ່າງກາຍຂອງເຮົານີ້, ຢູ່ໃນຊີວິດປະຈຳວັນຂອງເຮົານີ້. ສະນັ້ນ, ເມື່ອໃດກໍຕາມຈິດໃຈຂອງເຮົາອອກຈາກຮ່າງກາຍໄປແລ້ວ, ຈົ່ງດຶງມັນກັບມາເຮືອນໃຫ້ໄດ້.